ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ແມ່ບ້ານຈະມາເຮັດຄລິບກ່ຽວກັບການຂໍສະໝັກໃຈກັບຄືນເມືອຢູ່ ສປປ ລາວ ຢ່າງຖາວອນ. ອັນນັ້ນກໍຄື self deport. ແມ່ນ ເນື່ອງຈາກວ່າພາຍໃນສອງສາມມື້ຜ່ານມາ ມີຫຼາຍໆຄົນທີ່ໂທເຂົ້າມາຖາມເລື່ອງກ່ຽວກັບ self deport ເນື່ອງຈາກວ່າປັດຈຸບັນນີ້ມີຫຼາຍຄົນຢາກສະໝັກໃຈກັບບ້ານ. ແມ່ນ. ອ້າຍອຸ່ນຮູ້ບໍ່ສາເຫດມາຈາກໃສ? ອຶດອັດໃຈ ຢູ່ຍາກ. ນັ້ນກະແມ່ນສາເຫດທີສອງ ເນື່ອງຈາກວ່າ ເພິ່ນຢ້ານຕົກໄປປະເທດທີສາມແດ່. ຄັນເຮົາເຮັດ self deport ແປວ່າກາຣັນຕີວ່າເຮົາຕ້ອງໄດ້ກັບລາວ. ຄັນເຮົາມີຄວາມຢ້ານຫຼາຍສິ່ງຫຼາຍຢ່າງ ເພາະວ່າເຂົາເຈົ້າທີ່ຜ່ານໆມາ ເຂົາເຈົ້າກໍເຄີຍສົ່ງຄົນລາວໄປຢູ່ເຊົາແອຟຣິກາເນາະ. ເພາະສະນັ້ນເຮັດໃຫ້ຄົນເຮົາວ່າທີ່ໄປເຊັກອິນ annual check in ນີ້ນະ ເຮັດໃຫ້ເຂົາເຈົ້າຢ້ານ ຄິດຫຼາຍສິ່ງຫຼາຍຢ່າງ. ຖ້າຫາກວ່າເຂົາເຈົ້າເຮັດ self deport ເຂົາເຈົ້າຈະມີຄວາມໝັ້ນໃຈວ່າ ໂອເຄ ຂ້ອຍໄດ້ກັບລາວແນ່ນອນ ບໍ່ໄດ້ໄປປະເທດທີສາມ. ແລະ ມີອີກສາເຫດໜຶ່ງທີ່ເຮັດໃຫ້ຄົນທີ່ມີລາຍຊື່ທີ່ເຂົາເຈົ້າຕ້ອງໄດ້ໄປຣີພອດ ທີ່ແບບວ່າໃຫ້ເຂົາເຈົ້າຢາກກັບບ້ານ ມີອີກອັນໜຶ່ງ. ບອກພີ່ນ້ອງໄປເລີຍ ມີຫຍັງ? ອີກອັນໜຶ່ງແມ່ນ work permit ຂອງເພິ່ນຫັ້ນເບິດອາຍຸ ແລ້ວບໍ່ສາມາດເຮັດວຽກຕໍ່ໄດ້ ບໍ່ສາມາດໄປຕໍ່ອາຍຸບັດເຮັດວຽກໄດ້ ກໍເລີຍໄດ້ຢູ່ບ້ານແບບວ່າບໍ່ມີຈຸດໝາຍປາຍທາງ ກໍເລີຍເຮັດໃຫ້ມີຄວາມກັງວົນໃຈ ວຽກກໍບໍ່ມີເຮັດ. ແມ່ນ. ກໍເລີຍຕັດສິນໃຈວ່າຢາກເມືອຢູ່ປະເທດລາວ ຢາກໄປເລີ່ມຕົ້ນຊີວິດໃໝ່ ເພາະວ່າເຂົາເຈົ້າກໍເຫັນຫຼາຍໆຄົນທີ່ຖືກສົ່ງເມືອນັ້ນ ເຂົາເຈົ້າກໍບາງຄົນກໍມີສະພາບການເປັນຢູ່ທີ່ດີຂຶ້ນ ທີ່ເຂົາເຈົ້າເມືອໄດ້ເຮັດວຽກເຮັດງານເນາະ. ບາງຄົນກໍໄປເລີ່ມຕົ້ນເຮັດທຸລະກິດ ບາງຄົນກໍໄປແລ້ວກໍໄປແຕ່ງງານ ໄປພໍ້ຄົນຮັກຈັ່ງຊີ້ນະ. ຫຼັງຈາກນັ້ນທີ່ຄົນທີ່ເຂົາເຈົ້າຄິດວ່າເຂົາເຈົ້າມີຖານະຢູ່ເມການີ້ ທ້ອນເງິນພໍແລ້ວ ກໍເລີຍຢາກກັບເມືອເລີ່ມຕົ້ນຊີວິດໃໝ່ຢູ່ເມືອງລາວ. ແມ່ນ. ເພາະສະນັ້ນເຂົາເຈົ້າກໍເລີຍຢາກ self deport ຢາກເມືອບາດນີ້. ແມ່ນ. ເຮົາມີຟອມຫຍັງແດ່ເລື່ອງ self deport ເນາະ ເຮົາຊິເຂົ້າເລື່ອງເລີຍເນາະ. ແມ່ນ ເຮົາຈະມາເວົ້າເລື່ອງວ່າ self deport ມັນກໍຈະມີເອກະສານ ມີຟອມເນາະ. ຟອມນີ້ສາມາດຂໍໄດ້ທີ່ ຢູ່ລາວ Embassy ຢູ່ Washington DC ກໍໄດ້ ຄັນຕິດຕໍ່ເຂົ້າໄປຫາເພິ່ນເນາະ. ແມ່ນ. ຫຼືວ່າຜູ້ໃດຕິດຕໍ່ຫາເພິ່ນຍາກ ກໍຕິດຕໍ່ມາທາງເຮົາເນາະ. ແມ່ນ. ທາງເຮົາກໍຊິມີອັນນ່າ PDF file ເພາະວ່າເຮົາຊິບໍ່ໄດ້ລີບ ບໍ່ໄດ້ໃສ່ລິງທາງລຸ່ມ. ແມ່ນ. ເພາະວ່າເຮົາຊິສົ່ງໄປຫາທ່ານເອງເນາະ. ແມ່ນ. ມີແຕ່ຕິດຕໍ່ມາ ຂຽນໜັງສື comment messenger ມາວ່າ ໂອ້ ຢາກອັນນ່າ ໄດ້ຟອມ self deport ຜູ້ນັ້ນຜູ້ນີ້ ຢາກອັນນ່າ ເຮົາກໍລີບ message ມັນ ເຮົາຊິສົ່ງໄປໃຫ້ທ່ານ ທ່ານຊິຕິດຕໍ່ໄປຫາທ່ານເນາະ. ແມ່ນແລ້ວ. ມັນກໍຊິມີອັນນ່າ ໂຕອັງກິດເນາະ ອັນທີ່ກະແປ ທີ່ຊິຂຽນຟອມຫັ້ນນະ ອັນນີ້ translate ແບບວ່າຊັ້ນໆເນາະ. ແມ່ນໆ. ອັງກິດໄປຫາລາວ ແລ້ວຟອມຈິງ ອັນນີ້ ຟອມແທ້ໂຕນີ້ ຟອມຂອງແທ້ຈະເປັນພາສາລາວລ້ວນໆເລີຍເນາະ ເປັນ original ລາວ ພາສາລາວເລີຍເນາະ ແຕ່ວ່າກໍຈະມີ guideline ທີ່ເປັນພາສາອັງກິດ ແລ້ວກໍເປັນພາສາລາວພ້ອມ ເພື່ອໃຫ້ຄົນໃດທີ່ອ່ານພາສາລາວໄດ້ແປໃຫ້ ຫຼືວ່າຄົນໃດທີ່ບໍ່ໄດ້ພາສາລາວກໍຈະມີພາສາອັງກິດ ເຂົາເຈົ້າຈະຂຽນຊ້ອນໃສ່ກັນໃຫ້ ເພື່ອງ່າຍໃນການເຂົ້າໃຈໃນການກອກຟອມນັ້ນເອງເນາະ. ເຮົາຈະມາເບິ່ງວ່າການຂຽນຟອມແບບລະອຽດເນາະ ມື້ນີ້ເຮົາຈະມາເວົ້າວ່າການຂຽນຟອມນັ້ນມີຫຍັງແດ່ ຄວນເຮັດແບບໃດເນາະ. ເຂົາກໍຈະມີຟອມນີ້ກໍຈະມີ ເຂົາຮ້ອງວ່າແບບໃນການຂຽນຟອມເນາະ ມີ 15 ຂໍ້ ແມ່ບ້ານກໍຈະມາອ່ານແຕ່ລະຂໍ້ ອະທິບາຍແຕ່ລະຂໍ້ວ່າມັນເປັນແບບໃດເນາະ. ເອກະສານທີ່ຕ້ອງໄດ້ປະກອບ ແລະ ນຳສົ່ງໃນການຂຽນຟອມເພື່ອຂໍສະໝັກໃຈກັບບ້ານ ຫຼືວ່າຂໍສະໝັກໃຈເມືອຢູ່ ສປປ ລາວ ແບບຖາວອນເນາະ. ຂໍ້ທຳອິດ ຕ້ອງມີໜັງສືຄຳຮ້ອງຂໍດຳລົງຊີວິດຢູ່ ສປປ ລາວ ແບບຖາວອນ. ຢູ່ໃນນີ້ ເປີດມາດ້ານຫຼັງນະ ກໍຈະມີໜັງສືສະບັບນີ້ຕິດຂັດມາເນາະ. ເພິ່ນກໍຈະບອກວ່າໃບຄຳຮ້ອງຂໍກັບຄືນ ສປປ ລາວ ແບບຖາວອນ ກໍຈະມີລາຍລະອຽດເນາະ. ເຮົາກໍກອກຟອມລົງໄປໃນນີ້. ຂໍ້ທີສອງເນາະ ຂໍ້ທີສອງແມ່ນໃບແຈ້ງໂທດ. ໃບແຈ້ງໂທດພາສາອັງກິດກໍຈະຮ້ອງວ່າ criminal record. ໃບທີສາມແມ່ນໜັງສືຢັ້ງຢືນສຸຂະພາບ. ໃບທີສີ່ ໜັງສືຢັ້ງຢືນຖານະທາງດ້ານເສດຖະກິດເນາະ ຖ້າຫາກວ່າມີ, ຄັນບໍ່ມີກໍບໍ່ເປັນຫຍັງ. ອັນທີຫ້າ ໜັງສືຮັບປະກັນຈາກບ່ອນທີ່ຈະໄປອາໄສຢູ່ ສປປ ລາວ. ຂໍ້ທີຫ້ານີ້ແມ່ນຂໍ້ທີ່ສຳຄັນ. ຂໍ້ທີຫ້ານີ້ ໜັງສືຢັ້ງຢືນຮັບປະກັນຈາກບ່ອນທີ່ຈະໄປອາໄສຢູ່ ສປປ ລາວ. ເຮົາກໍຈະມີໃບຄຳຮ້ອງນີ້ໃຫ້ເນາະ, ຖ້າຫາກວ່າຜູ້ໃດຕ້ອງການກໍສາມາດສົ່ງເມສເສດ direct message ມາຫາເພຈຂອງອຸນີເທັກຊັດໄດ້, ອຸນີ ເຟສບຸກເນາະ ຫຼືວ່າເມສເສດຢູ່ໃນວິດີໂອນີ້ລະ ທາງກ້ອງຄອມເມັນ. ແມ່ນໆເນາະ. ໃບຄຳຮ້ອງຮັບປະກັນນີ້ຢູ່ຂໍ້ທີຫ້າເນາະ, ໃບຄຳຮ້ອງຮັບປະກັນນີ້ກໍຈະບອກວ່າ ເລື່ອງຂໍຮັບປະກັນເອົາພີ່ນ້ອງທີ່ຈະພັກຢູ່ທີ່ສະຖານທີ່ພັກເຊົາຊົ່ວຄາວ. ອັນນີ້ ໃບນີ້ຕ້ອງສົ່ງໃຫ້ພີ່ນ້ອງຢູ່ທາງປະເທດລາວ ຜູ້ທີ່ຈະມາປະກັນຕົວເອົາເຮົາ ຫຼືວ່າພາສາອັງກິດເຂົາເຈົ້າຮ້ອງວ່າ guarantor ເນາະ ຫຼືວ່າມັນເປັນຄວາມເຂົ້າໃຈງ່າຍໆ ບໍ່ແມ່ນສະປອນເຊີ ແຕ່ເປັນ guarantor ແມ່ນໃບຮັບປະກັນ ໃບຢັ້ງຢືນຮັບປະກັນ ຜູ້ທີ່ຈະມາປະກັນເອົາເຮົາໄປຢູ່ນຳເນາະ. ອັນນີ້ແມ່ນ ໃບນີ້ແມ່ນສຳຄັນ, ອັນນີ້ເຮົາຕ້ອງສົ່ງໄປໃຫ້ຜູ້ທີ່ຈະປະກັນເຮົາຢູ່ທີ່ປະເທດລາວນັ້ນເອງ. ສົ່ງໃບນີ້ໄປໃຫ້ເພິ່ນເຊັນ ໃຫ້ເພິ່ນຂຽນກອກຟອມຢູ່ນີ້, ແຕ່ວ່າເຮົາຕ້ອງບອກຊື່ເພິ່ນເນາະ, ບອກຊື່ ວັນເດືອນປີເກີດ ວ່າເຮົາຊື່ຫຍັງ ວັນເດືອນປີເກີດ ແລ້ວກໍເກີດຢູ່ບ້ານໃດ. ອັນນີ້ເຮົາຕ້ອງບອກ information ສ່ວນໂຕຂອງເຮົາ ໃຫ້ຄົນຢູ່ທາງປະເທດລາວຮູ້ ເພື່ອທີ່ເພິ່ນຈະໄດ້ໄປກອກຟອມສະບັບນີ້ໃຫ້ມັນສົມບູນ ແລ້ວເພິ່ນກໍຈະຕ້ອງໄດ້ໄປເຊັນເນາະ, ເພິ່ນຕ້ອງໄດ້ໄປເຊັນນາຍບ້ານ, ປກສ ຄຸມບ້ານ ແລ້ວກໍຜູ້ຮັບປະກັນຂອງເພິ່ນເອງ. ອັນນີ້ແມ່ນໃບນີ້ເນາະ ພີ່ນ້ອງ, ມັນຈະມີສອງໃບເນາະ, ສອງໃບນີ້ ເຮົາສົ່ງໃຫ້ພີ່ນ້ອງຢູ່ທາງປະເທດລາວ. ຫຼັງຈາກເພິ່ນເຊັນແລ້ວລຽບຮ້ອຍ ຂຽນແລ້ວລຽບຮ້ອຍ ຈ້ຳກາມາແລ້ວ ເພິ່ນກໍສົ່ງມາຫາເຮົາ ເພື່ອທີ່ເຮົາຈະປະກອບເຂົ້າໃນສຳນວນເອກະສານສະບັບນີ້ ແລ້ວຍື່ນໄປຍັງທີ່ສະຖານທູດລາວປະຈຳວໍຊິງຕັນ ດີຊີ ແລ້ວຫຼັງຈາກນັ້ນ ເພິ່ນກໍຈະສົ່ງເອກະສານສະບັບນີ້ໄປຍັງປະເທດລາວ, ສົ່ງເຂົ້າໄປຍັງກະຊວງການຕ່າງປະເທດຢູ່ທີ່ປະເທດລາວນັ້ນເອງເນາະ. ອັນນີ້ແມ່ນຂໍ້ທີຫ້າ. ຂໍ້ທີຫົກ ໜັງສືຢັ້ງຢືນສາຍກ່ຽວພັນກັບພົນລະເມືອງລາວ ສະເພາະຄົນເຊື້ອຊາດລາວ. ໂຕນີ້ ຂໍ້ນີ້ເຮົາບໍ່ເຮັດກໍໄດ້. ແມ່ນ, ຂໍ້ນີ້ບໍ່ມີ ເຮົາບໍ່ເຮັດກໍໄດ້ ບໍ່ຈຳເປັນເນາະ. ຂໍ້ທີເຈັດ ໜັງສືຢັ້ງຢືນຜົນງານຂອງຕົນທີ່ໄດ້ປະກອບສ່ວນຕໍ່ ສປປ ລາວ ຖ້າມີ, ອັນນີ້ບໍ່ມີກໍບໍ່ເຮັດກໍໄດ້. ຂໍ້ທີແປດ ສຳເນົາກັອບປີ້ໜັງສືຜ່ານແດນ ຫຼືວ່າພາສປອດ. ອັນນີ້ແມ່ບ້ານຄິດວ່າຄົນຢູ່ນີ້ຄົງຈະບໍ່ມີເນາະ. ອັນນີ້ບໍ່ມີ ບໍ່ເປັນຫຍັງ, ແຕ່ວ່າຂໍ້ທີເກົ້ານີ້ສຳຄັນ, ສຳເນົາກັອບປີ້ບັດປະຈຳຕົວ ຫຼື ໃບຂັບຂີ່ ຫຼື ບັດຂຽວ ແລະ ບັດ Social Security Card ເນາະ. ອັນນີ້ໝາຍຄວາມວ່າຄົນຢູ່ນີ້ ຜູ້ທີ່ເປັນເຈົ້າຂອງຟອມ ຜູ້ທີ່ຈະເມືອປະເທດລາວ ຜູ້ທີ່ຂຽນຟອມ ຕ້ອງກັອບປີ້ໃບໂຊໂຊ ແລ້ວກໍກັອບປີ້ໃບຂັບຂີ່. ຂໍ້ທີ 10 ໃບຊະຕາການເກີດ ຫຼື ໜັງສືການເກີດ ຖ້າຫາກວ່າມີເນາະ, ໜັງສືການເກີດກໍຄື birth certificate ນັ້ນເອງ. ຂໍ້ທີ 11 ໃບຢັ້ງຢືນການແຕ່ງດອງກັບພົນລະເມືອງລາວ ຖ້າມີເນາະ, ບໍ່ມີກໍບໍ່ເປັນຫຍັງ. ຂໍ້ທີ 12 ສຳເນົາກັອບປີ້ໜັງສືຢັ້ງຢືນກ່ຽວກັບການອະນຸຍາດການລົງທຶນຢູ່ ສປປ ລາວ ຖ້າຫາກວ່າມີ, ບໍ່ມີແລ້ວກໍແລ້ວໄປ. ຂໍ້ທີ 13 ຮູບຂະໜາດ 2x2 ຈຳນວນຫົກແຜ່ນ, ຄ່າທຳນຽມ 100 ໂດລາສະຫະລັດ, ສົ່ງເປັນ money order ເນາະ, pay to Embassy of Lao PDR. ຂໍ້ທີ 15 ຊອງສົ່ງກັບ Prepaid Priority Return Envelope ຂຽນທີ່ຢູ່ຈາກສະຖານທູດເຖິງໂຕເອງໃຫ້ຈະແຈ້ງ ແລະ ຖືກຕ້ອງ. ອັນນີ້ຂໍ້ທີ 15 ແມ່ນຂໍ້ສຳຄັນ ກໍຄືເວລາເຮົາສົ່ງໜັງສືໄປແລ້ວ ຢ່າລືມວ່າຕ້ອງມີອີກຊອງເປົ່າເພື່ອຈະສົ່ງມາຫາເຮົາ, ຕ້ອງຂຽນຊື່ທີ່ຢູ່ຂອງສະຖານທູດ ແລະ ຂອງໂຕເອງໃຫ້ຈະແຈ້ງ ເພື່ອເວລາເຂົາເຈົ້າສົ່ງມາຫາເຮົາຈະໄດ້ສົ່ງມາຖືກສະຖານທີ່ ຖືກບ່ອນຢູ່, ບໍ່ແມ່ນວ່າ ເຮົາຢູ່ເຮືອນຫຼັງໜຶ່ງ ແລ້ວໄປສົ່ງອີກບ້ານຫຼັງໜຶ່ງ ມັນອາດຈະຕົກເຮ່ຍເສຍຫາຍເນາະ. ຄື self envelope return ນີ້ເນາະ ເຮົາກໍຈະ ເວລາເຮົາ fill ທີ່ຢູ່ທຸກສິ່ງທຸກຢ່າງ ແບບເຮົາສົ່ງໄປຫາ Washington DC ລາວ Embassy ນະ self return ນະ ເຮົາກໍພັບ ຫຼັງຈາກເຮົາ fill ໃສ່ທາງ priority mail ເນາະ envelope ຫັ້ນນະ ເຮົາກໍພັບເຂົ້າໄປ ປະກອບກັບນຳຟອມນີ້ລະ ເຂົ້າໄປໃນ envelope ຕົວດຽວກັນ. ເວລາໄປຮອດພຸ້ນ ໜັງສື ຄັນເຂົາເຈົ້າຢາກສົ່ງມາຫາເຮົາ ເຂົາເຈົ້າຊິສົ່ງໃສ່ envelope ຕົວນັ້ນລະ priority mail ຕົວນັ້ນລະ ເພາະວ່າເຮົາ prepaid ທຸກສິ່ງທຸກຢ່າງເນາະ ເຮົາຈ່າຍຄ່າທຳນຽມທີ່ເຂົາເຈົ້າສົ່ງກັບມາຫາເຮົາ. ເພາະສະນັ້ນ ບໍ່ແມ່ນເຂົາເຈົ້າຊິສົ່ງໃຫ້ເຮົາແບບບໍ່ໄດ້ຈ່າຍຄ່າທຳນຽມແບບ stamp ອີ່ຫຍັງ ຄັນຊອງເປົ່າຊື່ໆກໍບໍ່ໄດ້ເດ້. ເຮົາຕ້ອງໄດ້ຈ່າຍຄ່າທຳນຽມ prepaid envelope ໄປໃຫ້ເຂົາເຈົ້າ. ແມ່ນ. ເຂົາເຈົ້າແລ້ວ ຄັນໜັງສືເຮົາແລ້ວ ເຂົາເຈົ້າມີ ເຂົາເຈົ້າເອົາໜັງສືສອດໃສ່ຊອງຕົວນັ້ນ self envelope return ເນາະ ແລ້ວກໍສົ່ງມາຫາເຮົາ. ແມ່ນເນາະ ບາງຄົນອາດຈະວ່າ ໂອ້ ໜັງສືດົນແທ້ ຄືບໍ່ເຫັນມາຈັກເທື່ອ. ບາງຄັ້ງອາດຈະບໍ່ເຂົ້າໃຈໃນການຍື່ນເອກະສານ. ແມ່ນ ເວລາສົ່ງໄປແລ້ວ ແລ້ວບໍ່ເອົາຊອງເປົ່າໃຫ້ເພິ່ນ ບັດນີ້ ແມ່ນ ໜັງສືມາແລ້ວ ເພິ່ນຊິສົ່ງມາໃຫ້ເຮົາຈັ່ງໃດ? ອັນນີ້ເລື່ອງນີ້ມັນກະ challenge ເນາະ ພາສາອັງກິດເນາະ ແມ່ນ ເພາະວ່າມັນບາງຄັ້ງອາດຈະໃຊ້ 4-5 ເດືອນ 6 ເດືອນ ກໍເປັນໄປໄດ້. ເຮົາບໍ່ຮູ້ວ່າກຳນົດວ່າເຂົາເຈົ້າຊິໄດ້ຄຳຕອບຍາມໃດເນາະ. ແມ່ນແລ້ວ. ເພາະສະນັ້ນ ເຮົາຕ້ອງໄດ້ໂທໄປເຊັກນຳ embassy. ແມ່ນໆ ກໍຄືເພິ່ນມີໝາຍເຫດຢູ່ນີ້ເນາະ ໝາຍເຫດ ເອກະສານທັງໝົດຂ້າງເທິງ 15 ຂໍ້ ຈະຕ້ອງໄດ້ສົ່ງໃຫ້ສະຖານທູດລາວທີ່ວໍຊິງຕັນ ດີຊີ ພິຈາລະນາກ່ອນ, ຊຶ່ງຕ້ອງໃຊ້ເວລາ 10 ວັນທາງລັດຖະການ. ຖ້າເຫັນວ່າເອກະສານຄົບຖ້ວນຕາມເງື່ອນໄຂແລ້ວ, ສະຖານທູດຈຶ່ງຈະນຳສົ່ງກັບຄືນຫາເຈົ້າຂອງເພື່ອເອົາໄປຍື່ນຕໍ່ ແລະ ຕິດຕາມເອງຢູ່ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ກະຊວງການຕ່າງປະເທດທີ່ນະຄອນຫຼວງວຽງຈັນ ເພື່ອພິຈາລະນາເປັນຂັ້ນຕອນຕໍ່ໄປເນາະ. ຫຼັງຈາກທີ່ເຮົາສົ່ງໜັງສືໄປຍັງສະຖານທູດລາວປະຈຳວໍຊິງຕັນ ດີຊີ ເນາະ, ພາຍໃນ 10 ວັນ ທາງເຈົ້າໜ້າທີ່ເພິ່ນກໍຈະກວດສອບເອກະສານວ່າສິ່ງທີ່ເພິ່ນຕ້ອງການນີ້ຄົບຫຼືບໍ່. ຫຼັງຈາກຄົບແລ້ວ ເພິ່ນກໍຈະສົ່ງໄປຍັງສະຖານທູດ ຈຶ່ງຈະນຳສົ່ງຄືນຫາເຈົ້າຂອງເພື່ອເອົາໄປຍື່ນຕໍ່ ແລະ ຕິດຕາມເອງຢູ່ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ກະຊວງການຕ່າງປະເທດທີ່ນະຄອນຫຼວງວຽງຈັນ ເພື່ອພິຈາລະນາເປັນຂັ້ນຕອນຕໍ່ໄປ. ຫຼັງຈາກໜັງສືເຮົາຄົບຖ້ວນແລ້ວ ເພິ່ນກໍຈະສົ່ງເມືອຍັງປະເທດລາວເນາະ. ຫຼັງຈາກເພິ່ນສົ່ງເມືອແລ້ວ ຖ້າຫາກວ່າຜູ້ໃດຄິດວ່າສົ່ງໄປແລ້ວຄືໃຊ້ເວລາດົນແທ້ ເຮົາຕ້ອງບອກພີ່ນ້ອງເຮົາຢູ່ປະເທດລາວເນາະ ເຂົ້າໄປທວງເນາະ. ເພິ່ນບອກວ່າຕິດຕາມເອງເນາະ ກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ກະຊວງການຕ່າງປະເທດ ທີ່ນະຄອນຫຼວງວຽງຈັນເນາະ ເພື່ອພິຈາລະນາເປັນຂັ້ນຕອນຕໍ່ໄປ. ອັນນີ້ແມ່ນຖ້າຫາກວ່າຜູ້ໃດມີພີ່ມີນ້ອງ ທີ່ວ່າຜູ້ທີ່ປະກັນເອົາເຮົານັ້ນແຫຼະເນາະ ໃຫ້ເພິ່ນໄປຕິດຕໍ່ພົວພັນວ່າໄປຖາມວ່າເອກະສານຂັ້ນຕອນນັ້ນໄປຮອດໃສເນາະ. ແມ່ນໆ ເຮົາຕ້ອງໄດ້ໄປທວງເລື້ອຍໆ. ແມ່ນໆ ຕ້ອງໄດ້ໄປທວງ ແລະ ເພິ່ນກໍຈະມີທີ່ຢູ່ຂອງສະຖານທູດຂອງລາວ Embassy ເນາະ ຢູ່ໃນເອກະສານນີ້ມີຄົບຖ້ວນເນາະ ເຮົາກໍສົ່ງໄປຕາມສະຖານທີ່ນີ້ເນາະ ພີ່ນ້ອງເນາະ. ອັນນີ້ຫຼັງຈາກສົ່ງເອກະສານໄປແລ້ວ ທຸກຄົນກໍອາດຈະຄິດວ່າ ມັນຄືດົນແທ້ ມັນດົນຍ້ອນວ່າບໍ່ມີແຕ່ເຮົາທີ່ສົ່ງໄປ ກໍຫຼາຍໆຄົນທີ່ສົ່ງໄປ ເພື່ອທີ່ເພິ່ນຈະພິຈາລະນາວ່າເຄສຂອງເຮົາ ວ່າເພິ່ນຕ້ອງໄດ້ພິຈາລະນາວ່າເພິ່ນຈະຮັບເອົາຫຼືບໍ່ເນາະ. ແມ່ນ ບາງຄົນກໍໄດ້ຖ້າດົນແດ່ ບາງຄົນກໍຖ້າ 3 ເດືອນ 6 ເດືອນ ບາງຄົນກໍຖ້າປະມານ 3 ເດືອນກໍໄດ້. ອັນນີ້ແມ່ນແຕ່ລະຄົນໃຊ້ໄລຍະເວລາບໍ່ຄືກັນ. ແມ່ນ ແຕ່ລະຄົນກໍຄືວ່າລະ ບໍ່ຄືກັນເນາະ. ແມ່ນ ຖ້າຫາກວ່າເພິ່ນໄດ້ຮັບເອກະສານແລ້ວຮຽບຮ້ອຍ ເພິ່ນກໍຈະອອກເອກະສານເດີນທາງໃຫ້ເຮົາສົ່ງມາຍັງທີ່ສະຖານທູດລາວປະຈຳວໍຊິງຕັນ ດີຊີ ແລ້ວເພິ່ນກໍຈະໃຫ້ເຮົາເນາະ. ຫຼັງຈາກເພິ່ນສົ່ງມາແລ້ວ ເພິ່ນກໍຈະມີຂອບເຂດກຳນົດວ່າພາຍໃນ 90 ມື້ 90 ວັນ ເຮົາຕ້ອງໄດ້ອອກເດີນທາງ. ແມ່ນ ແມ່ນ ອັນນີ້ແມ່ນຂັ້ນຕອນການແລ່ນໜັງສືເນາະ ພີ່ນ້ອງເນາະ. ເຮົາຜູ້ໃດທີ່ບໍ່ໄດ້ພາສາລາວກໍສາມາດ ສອບຖາມຍາດຕິພີ່ນ້ອງ ເອົາອາປ້າລຸງຜູ້ຢູ່ໃກ້ໂຕເຮົານີ້ແຫຼະ. ແມ່ນ. ຖ້າຫາກວ່າບໍ່ເຂົ້າໃຈແບບໃດ ຂໍ້ໃດ ກໍສາມາດໂທມາຖາມເຮົາໄດ້ເນາະ ເພາະວ່າອັນນີ້ເພິ່ນມີຟອມເປັນພາສາລາວ ເຮົາກໍຂຽນແບບລະອຽດ ແຕ່ວ່າມັນກໍມີເປັນແບບພາສາອັງກິດເນາະ. ແມ່ນ ພາສາອັງກິດມັນກໍຊິ ບາງຄົນເກີດຢູ່ສູນຈັ່ງຊີ້ ກໍຈະແນ່ນອນເຂົາເຈົ້າບໍ່ເຂົ້າໃຈແທ້. ເກີດຢູ່ສູນ ເຮົາກໍບອກວ່າເຮົາເກີດຢູ່ສູນ. ແບບວ່ານາຍບ້ານບໍ່ ມັນບໍ່ຮູ້ເດ້ວ່ານາຍບ້ານ. ເພາະສະນັ້ນ ໃຫ້ຖາມລຸງປ້ານ້າອາເນາະ ເພິ່ນຊິອະທິບາຍໃຫ້ຟັງ. ແມ່ນໆ ອະທິບາຍແບບລະອຽດເນາະ. ແມ່ນ. ແລ້ວສຳລັບຄົນໃດທີ່ມີລາຍຊື່ທີ່ຖືກສົ່ງກັບເມືອຍັງປະເທດລາວນັ້ນເນາະ ຄວນຕຽມຕົວຕຽມພ້ອມແບບໃດເນາະ? ຄລິບໜ້າເຮົາກໍຈະມາເວົ້າຕື່ມ ເພື່ອ ແມ່ນ ສຳລັບຄົນທີ່ເຂົ້າມາເບິ່ງໃໝ່ເນາະ. ແມ່ນໆ. ຄົນທີ່ເຂົ້າມາເບິ່ງໃໝ່ກໍຍັງມີຄວາມວິຕົກກັງວົນວ່າ ໂອ້ ເຮົາຕ້ອງຕຽມຕົວແບບໃດກ່ອນທີ່ເຮົາຈະຖືກສົ່ງເມືອຍັງປະເທດລາວ. ແມ່ນໆ. ໂອເຄເນາະ ພີ່ນ້ອງເນາະ ຄັນມີຄຳຖາມຫຍັງກໍຕິດຕໍ່ມາຫາເຮົາ ເຮົາຈະພະຍາຍາມຊ່ອຍທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງ ບໍ່ມີເສຍຄ່າຈ່າຍແມ່ນຫຍັງເດີ. ແມ່ນ. ຕິດຕໍ່ຫາເຮົາໄດ້. ແມ່ນ ບໍ່ມີຄ່າໃຊ້ຈ່າຍເນາະ ພີ່ນ້ອງເນາະ ແລ້ວກໍບໍ່ມີຄ່ານາຍໜ້າ ແລ້ວເຮົາກໍບໍ່ໄດ້ຮຽກຮ້ອງເອົາເງິນເນາະ. ອັນນີ້ແມ່ນເຮົາຊ່ອຍພີ່ນ້ອງລາວເຮົາດ້ວຍນ້ຳໃຈເນາະ. ແມ່ນ. ຖ້າຫາກວ່າໃຜຕ້ອງການຄວາມຊ່ວຍເຫຼືອ ຕ້ອງການວ່າຢາກໄດ້ຟອມ ຢາກໃຫ້ຊ່ອຍວ່າ ໂອ້ ຂຽນຟອມເປັນແນວໃດຈັ່ງຊີ້ ກໍສາມາດຕິດຕໍ່ມາໃຫ້ເຮົາ ເຮົາກໍຊິຈະອະທິບາຍວ່າບໍ່ເຂົ້າໃຈຂໍ້ໃດຂໍ້ໃດ. ແມ່ນ. ໂທມາ ຕິດຕໍ່ມາຫາທາງເຮົາໄດ້. ແມ່ນໆເນາະພີ່ນ້ອງ ເພາະວ່າຊ່ວງນີ້ກໍເປັນຊ່ວງທີ່ເຮົາກໍໄດ້ຍິນຄົນລາວເຮົາຫຼາຍໆຄົນທີ່ເຂົາເຈົ້າພ້ອມທີ່ຈະກັບລາວແລ້ວ. ແມ່ນໆ. ເນາະ. ກໍດີເນາະ ເພາະວ່າເຂົາເຈົ້າຕັດສິນໃຈໄດ້ ປົງໄດ້. ແມ່ນໆ. ຮັບໄດ້. ແຕ່ກີ້ເພິ່ນກໍຢ້ານ ຢ້ານ ຢ້ານ ໂອ້ຍ ບາງຄົນກໍຢ້ານ ບາງຄົນກໍລີ້ຢູ່ ແຕ່ວ່າປັດຈຸບັນນີ້ກໍມີຈຳນວນໜຶ່ງທີ່ເຂົາເຈົ້າພ້ອມທີ່ຈະກັບບ້ານ. ແມ່ນ ກໍຫຼາຍຄົນລະທີ່ຕິດຕໍ່ມາຫາເຮົາ ເຂົາເຈົ້າ ready. ແມ່ນເນາະ. ກໍໂຊກດີເນາະ ສຳລັບທຸກທີ່ຄົນເຂົ້າມາເບິ່ງເຮົາ. ແມ່ນ. ອາດຈະກໍກົດໄລກົດແຊຄລິບນີ້ໄປສູ່ພີ່ນ້ອງຫຼາຍໆຄົນ ເພາະວ່າມີປະໂຫຍດຫຼາຍກັບສະຖານະ self deport ເນາະ. ແມ່ນ. ໂອເຄເນາະ ເຈີກັນຄລິບໜ້າ. ໂອເຄ ພໍ້ກັນຄລິບໜ້າ ບາຍບາຍ. ບາຍບາຍ.